ໃຜແດ່ເຄີຍກິນນີ້ເນາະ ໝານ້ອຍພີ່ນ້ອງເນາະ ຢູ່ຝັ່ງໄທຊິຮ້ອງໝານ້ອຍ ຢູ່ບ້ານເຮົາຮ້ອງໝໍນ້ອຍພີ່ນ້ອງເນາະ. ແບບວ່າປູກໄວ້ນີ້ຄືແບບກິນຕະຫຼອດພີ່ນ້ອງເນາະ ມາຍາມໃດນ້ອງພອຍໄຊມັກໄດ໋ພີ່ນ້ອງ ເພິ່ນມັກແຮງ ອອກຄັກອີ່ຫຼີຫຼໍນີ້ ຍາມຝົນແຮງຄັກເນາະ ຍາມຝົນແຮງແຕກຄັກເນາະ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ພີ່ນ້ອງ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວຄືເກົ່າຄືເດີມພີ່ນ້ອງເນາະ. ເອົາ ມື້ນີ້ພີ່ນ້ອງ ເຮົາກໍຢູ່ທີ່ບ້ານເຮົາເອງເນາະ ບ້ານໄຜ່ ເມືອງຈຳພອນ ແຂວງສະຫວັນນະເຂດເນາະ ບໍ່ໄດ້ເຂົ້າມາຫາທາພໍ່ທາແມ່ກະດົນພໍສົມຄວນແຫຼະເນາະ. ມື້ນີ້ພານ້ອງພອຍໄຊມາຍາມຄ່ຳໆ ພີ່ນ້ອງເອີຍເນາະ. ເອີຍ ມີຫຍັງຫັ້ນນະ? ງູ ງູ. ສະບາຍດີປ້າລຸງເນາະແມ່. ສະບາຍດີປ້າລຸງໄວ້ລູກໄວ້. ສະຫວັດດີຈ້າ ສະຫວັດດີນະແມ່. ພໍ່ບໍ່ໃຫ້ກິນຂະໜົມໄດ້ຊະ ພໍ່ບໍ່ໃຫ້ເມືອນຳເດີ. ແມ່ມັນນອກຄັກນີ້ເນາະ. ເອົາໄວ້ ປາກອອກເປັນບໍ່. ເອົາໄວ້ ສະບາຍດີຈ້າ. ສະບາຍດີປ້າລຸງໄວ້ລູກໄວ້. ຍາມອາລົມເສຍນະຍາກເດ້ພີ່ນ້ອງເນາະ. ອໍ ຜົວງູສິງເດີນ. ງູຫຍັງ? ສະບາຍດີເດີພີ່ນ້ອງ. ມາຫາຍາຍ ໃໝ່ໆເດ້ ຄາວເນາະ ລອກບໍ່ໄດ້ເຖິງ ພີ່ນ້ອງເອີຍເນາະ. ຢ່າຈີບລູກ. ອໍ ເອົາມາແຕ່ໃສນີ້ນະ? ເອົາມາໃນເລົ້າເຮົາເດ້ ກໍຈັ່ງໄປ. ອໍ ຖ້າເຈີຕອນມັນລອກຄາບຄືຊິນັ້ນເນາະ. ບໍ່ໄດ້ໄປຢູ່ໃນຫັ້ນ ມີແຕ່ໄປຕົວນອກ. ໂອ້ ເຮົາບໍ່ກ້າເຮັດຫຍັງມັນດອກອັນນີ້ນະ. ຍົມໄປຕັດໄມ້ຈັກໄຜ່ ເພາະວ່າເຮົາ ບໍ່ ນີ້ມັນລອກງາມອີ່ຫຼີໂຕນີ້ ບໍ່ໄດ້ອັນນັ້ນ ແບບວ່າສົມບູນອີ່ຫຼີນີ້ເນາະ. ງູໂຕນີ້ນະໃຫຍ່ແຮງອີ່ຫຼີພີ່ນ້ອງ. ນັ້ນ ເບິ່ງແມ່ທ້ອງ ພາບງູຫາ. ໄປຈັບມາໄປ ອີ່ຫຼ້າຈັບມາໄປລູກໄວ້. ເບິ່ງແນ່ນີ້ ຫາງ ຫົວ ຕາຢູ່ຄົບເລີຍ. ມັນຊິເປັນງູອັນນັ້ນ ງູສິງດົງບໍ່? ສິງດົງເຂົາເຈົ້າວ່າ ພີ່ນ້ອງ ຂ້ອຍແລ້ວເອົາມາແຕ່ເລົ້າ ໂຕໃຫຍ່ຈົນສ່ຳກວ່າຮອດແຂນ ກວ່າຮອດແຂນອັນນ້ອງພອຍໄຊອີກ ພີ່ນ້ອງເອີຍເນາະ. ສົມບູນຄັກອີ່ຫຼີ. ສ່ຳຂາພີ້ ສ່ຳຂາລູກຂ້ອຍ ສ່ຳຂາອີ່ຫຼ້າເລີຍເນາະ. ໂຕອີຕິກເຫັນອັນນັ້ນໃນເລົ້າວ່າ ອັນນີ້ແຫຼະ ກະໂຕອັນນີ້ແຫຼະ. ມືໃສ່ອີຕິກຫາ. ໂຕໃຫຍ່ແຮງອີ່ຫຼີພີ່ນ້ອງເອີຍເນາະ. ງູຈົງອາງວ່າຊະ. ອໍ ໃຫຍ່ແຮງເລີຍນີ້ ຈົນສ່ຳຂາໂຕອີ່ນາງເລີຍນີ້. ສ່ຳອີ່ຫຼີ ສ່ຳນີ້ ເພາະວ່າຂະໜາດມັນອັນນັ້ນ ມັນຍັງອັນນັ້ນພີ່ນ້ອງເອີຍເນາະ. ໂອ້ ໂຕບັກໃຫຍ່ໆໜຶ່ງ. ໂອ້ ໃຫຍ່ແຮງອີ່ຫຼີ ຖ້າໄປເຈີກັບຄົນຢູ່ ໂອ້ ງານເຂົ້າຢູ່ນີ້. ແລະໃຜຕິກເຫັນຢູ່ນຳເສື້ອນຳເຂນໄປລອຍ ຢ້ານໂຕນັ້ນແລ້ວ ອັນເຮົາກໍລອກຄາບເຂົາໝາຍຊິໄດ້ ໝາຍຫົວໄປຊິໄປຂອງເກົ່າ. ບໍ່ກ້າເຮັດຫຍັງມັນດອກນີ້. ໂອ້ ພີ່ນ້ອງເອີຍເນາະ. ພວກງົວພວກຫຍັງພີ່ນ້ອງເນາະ. ມັນຍັງ ອັນນັ້ນກະໂຕມັນຍັງບໍ່ແຂງ. ແຕ່ກີ້ແຕ່ກ່ອນພີ່ນ້ອງເນາະ ແຕ່ກີ້ນະ ຄືແບບເຮືອນ ແຖວເຮືອນແມ່ຂ້ອຍນີ້ເນາະ ຊິເປັນເຮືອນຊົງນີ້ເບິດເລີຍພີ່ນ້ອງເນາະ. ຊົງເປັນຊົງໄມ້ພີ່ນ້ອງເອີຍເນາະ. ແຕ່ຄຸມື້ນີ້ຄືແບບເນາະ ເຮືອນເຖົ້າໂມງກັບປ່ຽນໃໝ່ແລ້ວ. ນີ້ເຮືອນແມ່ເຖົ້າໂມງເນາະ ນີ້ເພິ່ນປ່ຽນຈາກໄມ້ເປັນດິນຢູ່ຂ້າງລ່າງພີ່ນ້ອງເນາະ. ເພິ່ນຕັດຕົ້ນເສົາໄມ້ອອກ ແລ້ວກໍເອົາດິນໃສ່ພີ່ນ້ອງເອີຍເນາະ. ຍັງເຫຼືອແຕ່ເຮືອນແມ່ເຖົ້າກັນນີ້ ເພິ່ນຍັງບໍ່ໄດ້ກໍ່ພີ່ນ້ອງເນາະ. ເພິ່ນຍັງເປັນຊົງໄມ້ຄືເກົ່າຢູ່ເຮືອນເພິ່ນເນາະ. ເຖົ້າແມ່ກໍປ່ຽນແລ້ວ ປ່ຽນຕົ້ນເສົາອອກ ຕົ້ນເສົາອັນໂຕເປັນເສົາໄມ້ເນາະ ເພິ່ນໃສ່ເສົາດິນພີ່ນ້ອງເອີຍເນາະ. ເປັນເຮືອນແບບເກົ່າຫຼາຍປີແລ້ວພີ່ນ້ອງເນາະ ຕັ້ງແຕ່ຍາຍ ຊ່ວງຍາຍອາຍຸເທົ່າໃດກໍບໍ່ຮູ້ພີ່ນ້ອງ ແຕ່ວ່າຍາຍເຮົາເສຍ ເພິ່ນເສຍໄປຫຼາຍປີແລ້ວພີ່ນ້ອງເນາະ. FC ຄືຊິຮູ້ຢູ່ດອກເນາະວ່າເປັນຍາຍຄົນໃດ ຖ້າ FC ເກົ່ານະພີ່ນ້ອງເອີຍເນາະ ເພິ່ນຮູ້ຈັກຢູ່ເນາະ. ແມ່ເຖົ້າກຽນຫັ້ນແຫຼະພີ່ນ້ອງເອີຍເນາະ. ແຕ່ກີ້ແຕ່ກ່ອນກໍບໍ່ໄດ້ມີອີ່ຫຍັງພີ່ນ້ອງ ເຮືອນເນາະ ມັນບໍ່ໄດ້ກໍ່ເລີຍພີ່ນ້ອງ ມຸມນັ້ນນະ ຄືບັດນີ້ເພິ່ນກໍ່ເນາະ ຖ້າແມ່ເພິ່ນກໍ່ ແລ້ວກໍເຮົາກໍຊ່ອຍເພິ່ນເນາະພີ່ນ້ອງ ຊ່ອຍຈັກເລັກຈັກນ້ອຍເນາະ. ຊ່ວງເພິ່ນເຮັດອັນເຮືອນຄົວເພິ່ນນັ້ນແຫຼະ ຊ່ອຍເພິ່ນ ເພິ່ນເຮັດເຮືອນຄົວ ເວລາດັງຟືນດັງໄຟມັນຈັ່ງງ່າຍເພິ່ນວ່າ ຈັ່ງບໍ່ໄດ້ໄປດັງຢູ່ພຸ້ນພີ່ນ້ອງເອີຍເນາະ. ຝັ່ງນີ້ກໍຊິເປັນເຮືອນ ພີ່ນ້ອງຄືກັນຫັ້ນແຫຼະພີ່ນ້ອງ. ແຕ່ກີ້ເຮືອນລາວຊິເປັນເຮືອນໄມ້ເນາະ ບ່ອນນີ້ລາວທຸບ ເພາະວ່າປວກກິນເຮືອນລາວເບິດພີ່ນ້ອງເນາະ. ບາດນີ້ລາວເຮັດໃໝ່ ບາດນີ້ເຮັດເປັນເຮືອນດິນໄປເລີຍ ຊົງໂມເດີນພີ່ນ້ອງເອີຍເນາະ ເຮືອນເພິ່ນ. ປ່ຽນເປັນຊົງໂມເດີນໄປເລີຍບາດ. ເຮືອນເຖົ້າແມ່ກໍໄດ້ແຕ່ມຸມນີ້ ແລ້ວກໍເຮືອນຄົວເນາະ ເພິ່ນກໍນອນ ເພິ່ນນອນຢູ່ນີ້ແຫຼະພີ່ນ້ອງເອີຍເນາະ. ເພິ່ນນອນຢູ່ນີ້ ນອນຢູ່ນີ້ ເຖົ້າແມ່ ເຖົ້າແມ່ກັບເຖົ້າພໍ່ເພິ່ນນອນຢູ່ນີ້ເນາະ. ຍ່າງລູກຍ່າງ ນີ້ ຕະກີ້ບໍ່ໄດ້ມີຫຼັງນີ້ ບາດນີ້ມີແລ້ວເນາະ ເພິ່ນກໍ່. ຝັ່ງນີ້ກໍເປັນຍາຍ ຍາຍທອງມາພີ່ນ້ອງເອີຍເນາະ. ອໍ ເຮືອນຍາຍທອງມາແຕ່ກີ້ກໍເປັນໄມ້ຄືກັນ ບາດນີ້ປ່ຽນລຸກໃໝ່ເບິດ ຕັດອອກ ຕັດໄມ້ອອກ ຕັດອອກພີ່ນ້ອງເອີຍເນາະ. ເຮືອນດັ້ງເດີມນີ້ແທບຊິບໍ່ມີແລ້ວບາດນີ້ ເປັນເຮືອນດິນເບິດແລ້ວ. ປໍ ໂລ່ງຄັກອີ່ຫຼີ. ແຕ່ກີ້ເພິ່ນບໍ່ໄດ້ອັນນັ້ນໄດ໋ພີ່ນ້ອງ ເພິ່ນເຮັດແຕ່ຢູ່ເຄິ່ງນັ້ນເນາະ. ບາດນີ້ເພິ່ນທຸບໃໝ່ ເພິ່ນກໍເອົາສູງຂຶ້ນບາດນີ້. ໂອ້ ຄັກເນາະເຮືອນລາວ. ໂອ້ ອອກມາເດີນະ ອອກມາເດີ ເຂົ້າໄປ ຢ່າມາເບິ່ງຍາຍເຮັດຫຍັງນີ້. ຍາຍທອງມາລາວເຮັດ ແກະໝາກມ່ວງ ໝາກມ່ວງແຜ່ນຢູ່. ປໍ ຜົມບາດນີ້ເນາະ ຄັກປານຫຍັງ ຜົມເພິ່ນບາດນີ້. ໜ້າມາກອັນນີ້ ແນ່ ຜົມຍາຍຫະ ພອຍ ຜົມເປັນຫຍັງຊະ? ຖາມລາວນະ. ໃສ? ມາແມ່ນໝາກມ່ວງແຜ່ນລູກ ໝາກມ່ວງແຜ່ນ ໝາກມ່ວງແຜ່ນຄືແມ່ເຈົ້າເຮັດແທ້ເດ້ ເຫັນບໍ່? ແມ່ນ ແມ່ອີ່ຫຼ້າເຮັດແບບນີ້ແຫຼະ. ໝາກມ່ວງຫຍັງນີ້ນະ? ໝາກມ່ວງກະຊໍບໍ່? ບໍ່ ໝາກມ່ວງສາມລະດູ. ມີແຕ່ໝາກມ່ວງແກ້ມແດງສາມລະດູ ໝາກມ່ວງແກ້ມແດງກັບສາມລະດູ. ອັນນີ້ອັນຈີນັງ ຕີແມງວັນ ຕີແມງວັນ. ແມ່ນໆ ແມງວັນ. ສະຫວັດດີຈ້າ ສະຫວັດດີນຳແມ ສະບາຍດີຈ້າໄວ້ ສະບາຍດີຈ້າໄວ້. ຢ່າເຮັດ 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 ຂອງຍາຍເພິ່ນຢ່າເຮັດ. ຄືມາຄ່ຳແທ້ໂຕ ມາຄ່ຳຊະ ນອນຫາກະຕື່ນຊະລູກ. ໂອ້ ພີ່ນ້ອງເອີຍເນາະ ຄຸ້ມເຈັດ ຊຸມເຮົານີ້ພີ່ນ້ອງເອີຍເນາະ. ເຮືອນນີ້ແທບຊິຈິໆກັນເລີຍພີ່ນ້ອງ ນີ້ ບໍ່ໄດ້ຫ່າງກັນໃດ. ຝັ່ງນີ້ເຮືອນເຖົ້າແມ່ ຝັ່ງນີ້ເຮືອນເຖົ້າດຳ. ຖ້າໃຜອັນຍັງຈື່ເຖົ້າດຳໄດ້ຄືຊິຈື່ຢູ່. ຝັ່ງນັ້ນເຮືອນເຖົ້າພູ. ເຮົາບໍ່ໄດ້ຖ່າຍແບບນີ້ໃຫ້ FC ເບິ່ງຫຼາຍແລ້ວພີ່ນ້ອງ ແຕ່ດົນແລ້ວເນາະ. ໃຫ້ຍາຍເພິ່ນແກະໝາກມ່ວງກ່ອນ ບໍ່ໄດ້ຊີມເບິ່ງເນາະ. ຊີມເບິ່ງແດ່ແມ່ ໃສມັນເປັນແບບໃດລົດຊາດ? ອ້າວ ໃສ ໃສ ຊີມເບິ່ງກ່ອນ. ເຈົ້າໃສ່ນ້ຳຕານບໍ່? ບໍ່. ຫວານຢູ່ເດ້. ບໍ່ໃສ່ນ້ຳຕານກໍຫວານ ໝາກມ່ວງຫວານເນາະ. ໝາກມ່ວງແຜ່ນພີ່ນ້ອງເອີຍ. ຮະ? ຢາກຊີມເບິ່ງ. ເອົາອີກລະ ເອົາລູກ ຊີມເບິ່ງ. ມາພີ້ ຫວານບໍ່? ແລ້ວບອກປ້າລຸງກ່ອນດູ ຫວານບໍ່? ຫວານຫຼືບໍ່ຫວານ? ຫວານ. ແຊບ ແຊບ ພີ່ນ້ອງເອີຍ ຄັກ ຄັກ ຄັກ. ແຊບບໍ່? ຫວານ. ຂອບໃຈເດີ. ຫວານ ຂອບໃຈຍາຍແມ ຂອບໃຈເດີ. ໄປ ທາງນີ້ກໍຊິເປັນເຮືອນຕາເຮົາພີ່ນ້ອງເອີຍເນາະ. ກໍຄືລູກຫຼານເພິ່ນສົງໄສອອກໄປໄຖໄຮ່ໄຖນາ ນອນຢູ່ນາມັ້ງ ງຽບກິບ. ໂອ້ ເບິ່ງວ່ານີ້ພອຍ ນີ້ ແມ່ນຫຍັງນີ້ເຈົ້າວ່າ? ແມ່ນຫຍັງນີ້? ໝາກລຳໄຍ. ໂອ້ ດົກແຮງອີ່ຫຼີ. ໂອ້ ພີ່ນ້ອງເອີຍເນາະ ຈັບຂະໜາດເລີຍນີ້ເນາະ ບໍ່ໄດ້ຫຼົ່ນເລີຍພີ່ນ້ອງເອີຍ. ມັນຍັງບໍ່ສຸກ ມັນຍັງບໍ່ສຸກ ກິນຍັງບໍ່ໄດ້. ໂຄດດົກພີ່ນ້ອງເອີຍເນາະ. ຄືຊິໄດ້ຫຼາຍພັນຢູ່ນີ້ ຍາຍນີ້ ໝາກລຳໄຍລາວນີ້ ຕົ້ນນີ້ພີ່ນ້ອງເອີຍເນາະ ຕົ້ນດຽວນີ້ແທບຊິແບບໄດ້ເງິນເປັນເທົ່າໃດພຸ້ນແຫຼະ ຄິດວ່າໄດ໋. ຂາຍເປັນໂລບໍ່ ຫຼືວ່າແນວໃດ? ເອົາໆໆ ໄປຍ່າງໆ ລະວັງຢ່າໄປໃກ້ນັ້ນເດີ ຢ່າໄປໃກ້ໝໍ້ເດີ. ທາງນີ້ກໍຊິເປັນເລົ້າເຂົ້າພີ່ນ້ອງເອີຍເນາະ. ທາງນີ້ຊິເປັນເລົ້າເຂົ້າເຖົ້າແມ່ ແລ້ວກໍຍາຍທອງມາຕົວນັ້ນ ແລ້ວກໍເລົ້າເຂົ້ານ້າບ່າວພີ່ນ້ອງເນາະ ຢູ່ພຸ້ນເນາະ. ປະມານນີ້ແຫຼະເນາະ ບັນຍາກາດຍາມແລງໆ ພີ່ນ້ອງ ຖ່າຍໃຫ້ FC ເບິ່ງນຳກັນເນາະ. ບ້ານເກີດເຮົາໄດ໋ພີ່ນ້ອງເອີຍ ນີ້ ຢູ່ບ້ານໄຜ່ ເມືອງຈະພອນ ແຂວງສະຫວັນນະເຂດເນາະ. ຝັ່ງນີ້ເປັນແນວໃດ ໝາກລຳໄຍລາວ ປໍ ອັນນີ້ກໍດົກຄືກັນ ດົກມາໃຫ້ເວົ້າ ອັນນີ້ກໍໄດ້ ໂອ້ໂຫ ສຸດຍອດເລີຍ ໂອ້ ດົກຂະໜາດເລີຍ ໂອ້ ພີ່ນ້ອງເອີຍເນາະ ຝັ່ງນີ້ກໍດ້ານໜ້າເນາະພີ່ນ້ອງ ດ້ານໜ້າເຮືອນເຖົ້າແມ່ເນາະ ກໍຈະເປັນດ້ານຫຼັງເຮືອນເຖົ້າກັນເພິ່ນພີ່ນ້ອງເນາະ. ມາກໍມາຈອດລົດໄວ້ຢູ່ນີ້ແຫຼະພີ່ນ້ອງເອີຍ. ເດີ່ນມັນກໍບໍ່ຄ່ອຍມີແຫຼະ ຄຸມື້ນີ້ມັນຮອມໝົດແຫຼະພີ່ນ້ອງເອີຍເນາະ. ມັນຈອມໆແດ່ເນາະ ເຂົ້າມາກໍເຂົ້າມາໝ່ອງນີ້ແຫຼະ ເຂົ້າມາໝ່ອງນີ້ເນາະ. ຄຸ້ມເຮົານີ້ກໍເຮືອນຫຼາຍແຮງພີ່ນ້ອງເອີຍເນາະ. ກໍຊິມີຊອຍແບບນີ້ເລີຍພີ່ນ້ອງເອີຍເນາະ. ພາບບັນຍາກາດຍາມແລງໆນີ້ກໍ ໂອ້ ຖືວ່າໂອເຄພີ່ນ້ອງເນາະ ແບບມັນກໍຄື ຊິວ່າຈັ່ງໃດລະ ກໍຄືພາບບັນຍາກາດຢູ່ຝັ່ງໄທແຕ່ກີ້ແຕ່ກ່ອນເນາະພີ່ນ້ອງ. ເພາະວ່າຢູ່ບ້ານເຮົາຍັງບໍ່ໄດ້ປູຄອນກຣີດເນາະພີ່ນ້ອງເນາະ. ບາງບ່ອນກໍປູແຫຼະ ບາງບ່ອນກໍຍັງບໍ່ໄດ້ປູພີ່ນ້ອງເອີຍເນາະ. ເຮືອນກໍຍັງເປັນຊົງແບບນີ້ຢູ່ພີ່ນ້ອງ. ກໍຖືວ່າໂອເຄໄດ໋ພີ່ນ້ອງເອີຍເນາະ ມັນກໍງຽບສະຫງົບດີເນາະ. ບາງຄົນເພິ່ນກໍໄປເຮືອນ ເອີຍ ບາງຄົນກໍໄປຫາເງິນຫາຄຳຢູ່ຝັ່ງໄທພຸ້ນ ຄືຢ່າງເຊັ່ນເຮືອນນີ້ແຫຼະ ເຮືອນເຖົ້າໄວນີ້ພີ່ນ້ອງ ແບບເຖົ້າໄວລາວກໍບໍ່ຢູ່ແລ້ວ ລາວກໍເສຍໄປແລ້ວພີ່ນ້ອງ. ອັນລູກເຕົ້າກໍຢູ່ຝັ່ງໄທພຸ້ນເນາະ. ຄືເຖົ້າສຸກລາວກໍຢູ່ເຮືອນຂອງລາວ ແລ້ວກໍເຮືອນຫຼັງນີ້ກໍບໍ່ຮູ້ວ່າມີໃຜຢູ່ເນາະ. ແລ້ວກໍເຮືອນຝັ່ງນັ້ນກໍເພິ່ນກໍຢູ່ຝັ່ງໄທຄືກັນ. ເຖົ້າສຸກ ໃຜຢູ່ຊະເຮືອນຫຼັງນີ້? ເອົ້າ ບ່າວຍຸມມາເດ ໄປຫາເມຍແຫຼະ. ບໍ່ມີໃຜຢູ່ເລີຍຊະ ງຽບເຫງົາເລີຍສອງຫຼັງ ພີ່ນ້ອງເອີຍເນາະ. ງຽບ ມີແຕ່ຄົນໄປຢູ່ຝັ່ງໄທຫຼາຍກວ່າພີ່ນ້ອງເນາະ. ແບບວ່າແຕ່ລະໝູ່ບ້ານນີ້ຄືແບບແທບຊິທຸກຫຼັງຄາເຮືອນເລີຍ ໄປຢູ່ໄທພີ່ນ້ອງເອີຍເນາະ. ຢ່າງເຊັ່ນນີ້ ເຮືອນຫຼັງນີ້ກໍລູກໄປ ເຮືອນເຮົາກໍເອື້ອຍເນາະ ເພິ່ນກໍຢູ່ຝັ່ງໄທ ມີຜົວໄທເນາະ ສອງຄົນເລີຍພີ່ນ້ອງເອີຍເນາະ. ເພິ່ນກໍໄປຢູ່ນຳຜົວເພິ່ນເນາະ. ນີ້ເດ້ ເຮືອນທີ່ວ່າເພິ່ນຕໍ່ອອກມາ ເຮືອນຄົວພີ່ນ້ອງເນາະ. ເຮັດຫວ່າງກີ້ນີ້ແຫຼະພີ່ນ້ອງ ຫວ່າງບໍ່ດົນນີ້ແຫຼະເນາະ ຫາກໍແລ້ວເນາະ ເປັນເຮືອນຄົວພີ່ນ້ອງ. ເຮັດບ່ອນດັງຟືນດັງໄຟເພິ່ນເນາະ. ເອົາໄວ້ໃຫ້ເດັກນ້ອຍນະ ຂະໜົມ. ຜູ້ເຖົ້າກໍກິນໄດ້ ເຂົ້າຈີ່ເອົາໄວ້ຖ້າພໍ່ກິນນຳຫັ້ນແຫຼະ. ແຕ່ພໍ່ກໍຍັງບໍ່ໄດ້ມາແຕ່ຫວ່ານເຂົ້າ ມາ ລາວມາລາວກໍເລີຍໄປນາຜູກງົວ. ມື້ນີ້ເຮົາບໍ່ໄດ້ອອກໄປຕອນເພງກໍໄດ້. ເພງຈັກມັນຊົນຫຼືບໍ່ແລ້ວ ບໍ່ໄດ້ໄປໃສ. ນີ້ແຫຼະ ຄົນນ້ອຍກໍຢ້ານ ນອນຢູ່ ບໍ່ໄດ້ແນວແມ່ຍ່ານີ້ແຫຼະ ຄົນນ້ອຍກໍໄດ້ ນ້ອຍໆນີ້. ຮະ ກະເປົາໃຜລູກ? ກະເປົາໃຜ? ແມ່ນບໍ່ ກະເປົາໄອ້ນິວບໍ່? ໄມ່ໃຊ່ກະເປົາເພິ່ນ. ໂອ້ ຮ້ອນພີ່ນ້ອງເອີຍເນາະ. ຂ້າງໃນຂະໜົມປອງ ຂ້າງໃນກໍຊິປະມານນີ້ແຫຼະພີ່ນ້ອງ ກໍຊິມືດໆນີ້ແຫຼະເນາະ. ມີແຕ່ໃຫ້ອຸ້ມຢ່າງດຽວ ຄົນນ້ອຍນີ້ ເອີຍ ພີ່ນ້ອງເອີຍ ຍ່າງເອົາກໍບໍ່ໄດ້ຍ່າງຈັ່ງນີ້. ແຕ່ອຸ້ມ ຍ່າງເປັນກໍບໍ່ຢາກຍ່າງເດ້. ອັນເດ້ ພີ່ນ້ອງເອີຍເນາະ ນີ້ ອັນນີ້ຖ້າແມ່ລາວປູກມ້ຽນພີ່ນ້ອງ. ໃຜແດ່ເຄີຍກິນນີ້ເນາະ ໝານ້ອຍພີ່ນ້ອງເນາະ ຢູ່ຝັ່ງໄທຊິຮ້ອງໝານ້ອຍ ຢູ່ບ້ານເຮົາຮ້ອງໝໍນ້ອຍພີ່ນ້ອງເນາະ. ແບບວ່າປູກໄວ້ນີ້ຄືແບບກິນຕະຫຼອດພີ່ນ້ອງເນາະ. ມາຍາມໃດນ້ອງພອຍໃສມັກໄດ໋ພີ່ນ້ອງ ເພິ່ນມັກແຮງອັນນີ້ນະ. ອັນ ມົດດັງດິນເດີ ພອຍ ມົດດັງດິນ ມົດດັງດິນ ມົດດັງດິນຊິຄົບ. ມາຍາມໃດເກັບຍາມນັ້ນດອກພອຍ. ແນ່ພີ່ນ້ອງເອີຍເນາະ. ໂອ້ ອອກຄັກອີ່ຫຼີຫຼໍນີ້ ຍາມຝົນແຮງຄັກເນາະ ຍາມຝົນແຮງແຕກຄັກເນາະ. ແບບຖືວ່າແບບໝົດເລີຍພີ່ນ້ອງ ປໍເປັນພຸ່ມຢູ່. ມາແຕ່ບ້ານ ຕັ້ງມາແຕ່ບ້ານນີ້ແຫຼະ. ມາບ້ານມາຄ່ຳໆ ມັນຮ້ອນເດ້ ມາແຕ່ອັນນັ້ນກໍໄດ້ເນາະ ກໍມາຄ່ຳໆເອົາກໍໄດ້ດອກ. ບັກນາວລາວກໍດົກ ພີ່ນ້ອງເອີຍເນາະ. ມັນຊິຫຼົ່ນລົງແລ້ວຮະ. ບັກນາວນີ້ຫອມເດ້ ຫອມເດ້ ພີ່ນ້ອງເອີຍເນາະ. ລືມເອົາໝາກຫຸ່ງ. ເພິ່ນເອົາມາ ເອົາໝາກຫຸ່ງມາໃຫ້ກັບແດ່ພໍ່ໃສ່ ໝາກຫຸ່ງບໍ່ມີໃນເທື່ອນີ້ເນາະ. ອໍ ເມື່ອເທື່ອໜ້າກ່ອນ. ເມືອບ້ານ ມາແຕ່ເໜືອກ່ອນ ຈັ່ງວ່າກັນໃໝ່ອີກ. ໃຫ້ພໍ່ອຸ້ມອີກແຫຼະ. ຍ່າງກ່ອນກວ່າເຮີ້ຍ. ອັນນີ້ໃບຂີ້ຫູດ ພີ່ນ້ອງເອີຍເນາະ. ມາ ມາ ພໍ່ອຸ້ມມາ. ນີ້ ງາມອີ່ຫຼີພີ່ນ້ອງ ຍາມຝົນລະໂຄດງາມເລີຍ. ໂອ້ ຍອມເລີຍ ຍອມຮັບເລີຍພີ່ນ້ອງເອີຍເນາະ. ປູກແບບກິນຢູ່ເຮືອນເລີຍແບບນີ້ ແບບວ່າຢູ່ປ່າ ຢູ່ປ່ານະ ຫາກິນຍາກເດ້ບັດນີ້ນະ ບໍ່ຄ່ອຍມີແລ້ວ. ຢູ່ປ່າບໍ່ຄ່ອຍມີແລ້ວບັດນີ້ນະ ມັນກໍເຈົ້າກິນແລ້ວກໍເຈົ້າໂຍນຖິ້ມ ພີ່ນ້ອງເອີຍເນາະ. ເອົາມາປູກໄວ້ບັດນີ້ກໍດີຄືກັນເດ້ເນາະ. ເຈົ້າເອົາມາປູກຢູ່ເຮືອນເຈົ້າຕິ ຄະແນນວ່າມັນອັນນັ້ນນະ ວ່າເຈົ້າພໍ້ຢູ່ປ່າ ເຈົ້າເອົາມາປູກໄວ້ໃນເຮືອນນະ. ແມ່ນ ຕິດເດ້ ຂ້ອຍປູກຢູ່ນາຍາມໃດກໍ ໂອ້ຍ ຂ້ອຍປູກຍາມແລ້ງໄດ້ ອັນນີ້ຍັງເປັນ ລາວຫົດເອົາ ລາວໄດ້ ໃຫ້ທຳ ມາ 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 ພໍ່ ໂດຍ ມັນບໍ່ຕິດເນາະ ມັນເປັນຫຍັງເນາະ ມັນຄືບໍ່ຕິດເນາະ. ຄັກໃດ໋ພີ່ນ້ອງ ມີສວນແບບອັນນັ້ນເລີຍພີ່ນ້ອງເນາະ ມີສວນແບບພໍພຽງ ຢູ່ໃນເຮືອນໃນຊານເນາະ ບໍ່ວ່າຊິເປັນຜັກເສີມ ຫຼືວ່າຜັກສະລະແໜ່ແຫຼະເນາະ ຜັກຫອມໃບເລື່ອຍພີ່ນ້ອງ ແບບມີເບິດທຸກຢ່າງເລີຍຢູ່ໃນເຮືອນນີ້ ແບບບໍ່ຕ້ອງໄປຊື້ເອົາພີ່ນ້ອງເນາະ. ແນວທີ່ວ່າເຮົາຢາກໃສ່ລາບໃສ່ຫຍັງກໍເຮົາປູກນີ້ນະ ໃນເຮືອນນີ້ ໃນເຮືອນເຮົາເອງພີ່ນ້ອງເອີຍເນາະ. ຢູ່ບ້ານໄຜ່ນີ້ ໂອ້ ມີຄົບເດ້ພີ່ນ້ອງເອີຍເນາະ ຖືວ່າໂອເຄແລ້ວ. ໄປຊະພີ່ນ້ອງເອີຍເນາະ ຂໍໂຕແລ້ວເດີພີ່ນ້ອງ ຂອບຄຸນຫຼາຍໆທີ່ຕິດຕາມມື້ນີ້ເນາະ. ມີໂອກາດຖ່າຍໃຫ້ FC ເບິ່ງນຳກັນເນາະ ເພາະວ່າກໍບໍ່ໄດ້ຖ່າຍໃຫ້ເບິ່ງແຕ່ດົນແລ້ວພີ່ນ້ອງເອີຍເນາະ. ໄປ ພໍ້ກັນໃໝ່ເດີພີ່ນ້ອງເດີ ສະບາຍດີ ແລະ ສະຫວັດດີ. ໄປ ສະບາຍດີເດີພີ່ນ້ອງເດີ ສະບາຍດີພີ່ນ້ອງ ບາຍພີ່ນ້ອງ. ບາຍ.